ເອົາ ສະບາຍດີເນາະ, ມື້ນີ້ເຮົາຊິພາທຸກຄົນມາແກ້ບັນຫາທີ່ວ່າທຸກຄົນສ້າງໄອດີມັນບໍ່ຜ່ານນັ້ນເອງເນາະ. ຂັ້ນຕອນແລກເຮົາກໍມາທີ່ຕັ້ງຄ່າເນາະ, ເຮົາມາກວດສອບເບິ່ງວ່າອິນເຕີເນັດເຮົານີ້ໄດ້ເຊື່ອມຕໍ່ແລ້ວບໍ່ເນາະ. ຖ້າວ່າເຊື່ອມຕໍ່ແລ້ວກໍໂອເຄເນາະ. ຂັ້ນຕອນທີສອງກໍຄືເຮົາມາທີ່ທົ່ວໄປເນາະ, ແລ້ວເຮົາມາກວດເບິ່ງວ່າລາຍການອັບເດດຊອບແວນີ້ເນາະ, ລາຍການອັບເດດຊອບແວນີ້ຄືຂອງພະເຈົ້າຕົວນີ້ເນາະ, ມັນຕັ້ງບໍ່ຜ່ານເລີຍເນາະ, ມັນຍັງບໍ່ທັນອັບເດດນີ້ເນາະ, ລາຍການອັບເດດຊອບແວນີ້ເນາະ. ເຮົາຕ້ອງໄດ້ທຳການອັບເດດກ່ອນເນາະ, ນີ້ເນາະ ນີ້ເນາະ ຂ້າພະເຈົ້າເນາະ. ບັດນີ້ເຮົາກໍມາເບິ່ງ ບັດນີ້ມາເບິ່ງນີ້ເນາະ, ນີ້ການຈັດການ VPN ນີ້ແຫຼະ ອຸປະກອນນີ້ເນາະ. ນີ້ເຮົາຕ້ອງຕັດການເຊື່ອມຕໍ່ກ່ອນເນາະ, ນີ້ເນາະ ຕັດການເຊື່ອມຕໍ່ກ່ອນເນາະ. ແລ້ວເຮົາມາເບິ່ງເນາະ, ຫຼັງຈາກທີ່ວ່າເຮົາອັບເດດແລ້ວນີ້ ເຮົາຈະມາທຳການສ້າງໄອດີນຳກັນເລີຍເນາະ ວ່າມັນຊິຜ່ານບໍ່ເນາະ. ນີ້ຂ້າພະເຈົ້າກຳລັງທຳການອັບເດດແລ້ວ. ຖ້າວ່າທຸກຄົນຕັ້ງບໍ່ຜ່ານ ແມ່ນໃຫ້ທຸກຄົນນັ້ນເຮັດຕາມຂັ້ນຕອນທີ່ວ່າຂ້າພະເຈົ້າແນະນຳເນາະ, ວິທີແກ້ ຖ້າວ່າມັນບໍ່ສາມາດສ້າງບັນຊີໄດ້ນະ, ມັນຂຶ້ນວ່າແບບນັ້ນນະເນາະ ນີ້ເນາະ. ແລ້ວເຮົາມາເບິ່ງນຳກັນວ່າມັນຊິສ້າງໄດ້ບໍ່ຈັກໜ້ອຍເນາະ. ອັນນີ້ເຮົາອັບເດດກ່ອນເນາະ, ອັບເດດຊອບແວແລ້ວເນາະ, ເພາະວ່າການອັບເດດຊອບແວນີ້ກໍມີສ່ວນເນາະ, ເພາະວ່າຊອບແວມັນບໍ່ເຖິງ ມັນກໍສະໝັກບໍ່ໄດ້ນັ້ນເອງເນາະ. ສຳລັບວິທີແກ້ກໍມີແຕ່ສອງສາມຂັ້ນຕອນນັ້ນເອງເນາະ. ຖ້າວ່າທຸກຄົນເຫັນວ່າມັນມີປະໂຫຍດເນາະ, ກໍຝາກທຸກຄົນກົດໄລກົດແຊເນາະ, ກົດຕິດຕາມຊ່ອງຂອງເຮົາແດ່ເດີເນາະ, ເພື່ອເປັນກຳລັງໃຈໃນການເຮັດຄລິບນັ້ນເອງ.